ເອົາຫຍັງດີບາດນີ້? ນ້ຳຜຶ້ງບໍ່? ເນາະ ນ້ຳຜຶ້ງນີ້ຊື່ຄືອ້າຍອີກບາດນີ້ເນາະ. ນ້ອງນ້ຳຜຶ້ງວ່າຊັ້ນ. ສາມ ໜຶ່ງ ສອງ ສາມ ປັບ ບາດໜຶ່ງ. ອັນນີ້ເດ້ຊະ ຍັງເດີ ຍັງເດີນີ້ເດີ ຢ້ານຍຸມນ້ອງເດີ. ເອົ້າ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ ກະຢູ່ບ້ານຊ່ອງຂອງນ້ອງອາເຈືອງ ຫຼືວ່ານ້ອງພາລັກເນາະ ເພິ່ນໄດ້ສະມາຊິກໃໝ່ພີ່ນ້ອງ ຫຼັງຈາກທີ່ບ່າວເພິ່ງເຂົ້າມາມື້ວານນີ້ພີ່ນ້ອງເນາະ ມາມອບເງິນໃຫ້ທາງນ້ອງພາລັກ ເພິ່ນກະ ໂອ້ຍເນາະ ໄດ້ໄວວາຂະໜາດເລີຍເນາະ ປອດໄພທັງແມ່ທັງລູກ ໂອ້ ດີອົກດີໃຈ. ໃສ່ເຂົ້າໄປເບິ່ງຫຼານນ້ອຍກ່ອນພີ່ນ້ອງເນາະ. ເອົ້າ ມີແຕ່ບ່າວຊຽງເພິ່ນເຂົ້າມາ ກະມີປ້າລຸງ FC ເພິ່ນແຊັດມາພີ່ນ້ອງເນາະ ວ່າເຂົ້າມາເບິ່ງທາງນ້ອງຫ້າງແດ່ ເພິ່ນວ່າເນາະ ຄອດລູກວ່າຊັ້ນສະ. ປ້າ ແດດປ່ຽງໆມື້ນີ້ເນາະ. ເນາະ ເອົາ ພີ່ນ້ອງເນາະ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍເຊັ່ນເຄີຍ. ຜູ້ໃດອັນນີ້? ເອື້ອຍມັນ. ອໍ ເອື້ອຍນ້ອງຫ້າງບໍ່? ເອີ ເອື້ອຍນ້ອງຫ້າງ. ໂອ້ຍເນາະ ເອົາເບິ່ງໃກ້ບໍ່ໄດ້ພີ່ນ້ອງເນາະ ໄດ້ຜູ້ຍິງ. ເອົາ ອັນນີ້ທາງແມ່ນ້ອງອາເຈືອງເພິ່ນ ສະບາຍດີເດີແມ່ເດີ. ໂດຍ ໂດຍເນາະ ໂອ້ ຫາກະເຫັນໜ້າເນາະ. ເອົາ ໃສລະນ້ອງຫ້າງເພິ່ນບາດນີ້ ຂ້າງໝໍ້ຄວັນລຸກກຸກກົວພີ່ນ້ອງເນາະ. ໂທ້ ແມ່ນຫຍັງອັນນີ້? ຜ້ານັ້ນ ຜ້າຂີ້ລິ້ວ. ປາດ ຫ້ວຍ ຈະໄດ້ດຽວນີ້ ມາເຮືອນມາຊານ ບາດຊິມາພົນມີດພົນພ້າໃສ່ກັນ ຢ້ານໄດ້ຂ້ອຍປົບເດ້ນີ້ເນາະ. ສະບາຍດີ ສະບາຍດີເນາະ ເຈືອງ. ໂອ້ ບໍ່ໄດ້ພໍ້ກັນແຕ່ດົນເນາະ. ເອົາ ມື້ນີ້ອ້າຍເຂົ້າມາບໍ່ມີຫຍັງມາຝາກ ມີໝາກສົ້ມເດີເນາະ ທາງເມຍເຈົ້າໜ້າຊິກິນໄດ້ຢູ່ເນາະ. ສົ້ມຫວານໆເນາະ. ເອົາ ໃສ່ເບິ່ງອັນຕິດໄມອັນນັ້ນກ່ອນ ຟັງສຽງກ່ອນເນາະ. ໃສຄືວ່າໄປຫວຽດນ້ອງເຈືອງ? ຫາກະເມືອແຕ່ເຊົ້ານີ້. ເອົາເຂົ້າຮົ່ມກ່ອນ ມັນຊິອັນນັ້ນເດ້ຫະເນາະ. ມາແຕ່ແປງລົດອ້າຍກະໄດ້ກິນນີ້ ຄໍທໍ່ຂາດເນາະ. ໂດຍ ທໍ່ຂາດ ໂອ້ຍ ພີ່ນ້ອງເນາະ ດັງໂປດໆໄປ ໂອ້ ຕາຍແລ້ວ ໃສ ພູ້ນລູກສາວບໍ່? ແມ່ນ. ດີໃຈຍິ້ມກວ່າ ຮຸບປາກກໍໂດນນີ້ ຍິ້ມເລີຍຢູ່. ຕາຍ ເປັນຈັ່ງໃດທຸລະກິດວິນມໍໄຊອິດສະຫຼະ? ຍົກເລີກແລ້ວ. ຍົກເລີກແລ້ວ. ໂດຍ. ໃສຄືວ່າໄປຫວຽດວານນີ້ເນາະ? ໂດຍ ໄປຫວຽດ ໄປ ພາອ້າຍໄປໂຮງໝໍບໍ່? ໂດຍ. ເມຍຄອດລູກ ຟ້າວມາເລີຍ. ໂດຍ. ໃສພາໄປເບິ່ງນ້ອງຫ້າງເພິ່ນແດ່ເນາະ. ໂດຍ. ຂຶ້ນໄປໄດ້ບໍ່? ໄດ້ຢູ່ ໃຫ້ແມ່ຂຶ້ນກ່ອນ. ໂອ້ຍ ທາງແມ່ຂຶ້ນກ່ອນ ແມ່ນ້ອງຫ້າງເນາະ. ໂດຍ. ປາດ ເພິ່ນໄຫ້ເລີຍເນາະ. ມາຢູ່ໃນກະຕູບນ້ອຍນີ້ພໍດີເລີຍເນາະ. ໂດຍ. ເດ້ ພໍ່ເຈົ້າກໍມາແລ້ວພຸ້ນ. ອໍ ໂຕເນາະ ໄດ້ລູກສາວລູກຊາຍ ຊິເອົາອີກຢູ່ບໍ່ບາດນີ້? ພໍແລ້ວ. ພໍແລ້ວເນາະ. ໂດຍ. ໂອ້ ງາມໄດ໋ ລູກສາວກັບລູກຊາຍ ຍິງໜຶ່ງຊາຍໜຶ່ງ ແຕ່ວ່າມີສອງຄົນນີ້ກໍພໍດີງາມເນາະ. ຖ້າວ່າຊາຍສອງນີ້ກໍຕ້ອງຫາຍິງອີກໜຶ່ງ ວ່າຊັ້ນຊະ. ໂດຍ. ໂອ້ ຈັກປີແລ້ວເຈົ້າ? ປະມານ 20 ປາຍພຸ້ນ. 20 ປາຍ ໄດ້ລູກສອງ. 20 ຈັກບໍ່ຮອດ ບໍ່ຈັກ. ໂອ້ ບໍ່ຈັກ ຕາຍ ບໍ່ຈື່ ຈື່ ໂດຍ ຈື່ອາຍຸບາດນີ້ແລ້ວກັນພີ່ນ້ອງເນາະ. ແຕ່ວ່າເພິ່ນຫາກໍໄດ້ລູກຜູ້ດຽວ ລູກສາວກໍໄດ້. ໂດຍ. ເນາະ. ທາງແມ່ເພິ່ນໂພສລົງເຟສບຸກວ່າ ອັນລູກສາວນັບໜຶ່ງ ປ້າສອນໜຶ່ງ ສອງ ສາມ ປ້ານັບສີ່ ລູກນັບຫ້າ ບາດນີ້ ປ້ານັບຫົກ ລູກຂ້ອຍນັບເຈັດ ໂອ້ຍເນາະ. ເກັ່ງເກີນຄົນລະ ລູກສາວກໍໄດ້. ໃສ ໄປພາຂຶ້ນໄປເບິ່ງນ້ອງຫ້າງເພິ່ນຢູ່. ໂດຍ. ສົ້ມໜ້າຊິກິນໄດ້ຢູ່ ໄດ້ຢູ່ບໍ່ເນາະ ປ້າລຸງເນາະ ໝາກສົ້ມໜ້າຊິກິນໄດ້ຢູ່ເນາະ ເພາະວ່າເປັນວິຕາມິນຊີເດ້. ຄະລຳບໍ່? ທາງບ້ານເຈົ້າມີຄະລຳຢູ່ບໍ່ລະ? ບໍ່. ໂອ້ ໂຕ ບໍ່ໄດ້ຢູ່ໄຟບໍ່ລະ? ຢູ່ໄຟ. ສະບາຍດີເດີນ້ອງຫ້າງເດີ. ໂອ້ ນີ້ເດ້ ເພິ່ນກໍຢູ່ນີ້ເນາະ. ໂດຍ ສະບາຍດີ. ປ້າ ຮ້ອນ ໂທລະສັບຂ້ອຍຊິຖ່າຍໄດ້ຮອດຈັກນາທີນີ້. ໂດຍ. ເປັນຫ້ອງຄົວເລີຍນີ້ເນາະ. ເປັນໃດລະ ເຈັບທ້ອງແຕ່ຈັກໂມງ? ປ້າລຸງ FC ເພິ່ນຄອມເມັນມາບອກ ແຊັດມາບອກຢູ່. ປະມານແຕ່ 6 ໂມງ. ແຕ່ 6 ໂມງ. ໂດຍ. 6 ໂມງແລງນີ້ບໍ່? 6 ໂມງ 6 ໂມງເຊົ້າ. 6 ໂມງເຊົ້າ. 6 ໂມງເຊົ້າ. 6 ໂມງແລງ. 6 ໂມງແລງ. ກໍອອກຈັກໂມງບາດນີ້? ອອກ 7 ໂມງ. 6 ໂມງແລງ ອອກ 7 ໂມງ. ໂອ້ ຊົ່ວໂມງໜຶ່ງເນາະ. ໂດຍ. ອ້າຍເຂົ້າມາກະປະມານ 5 ໂມງບໍ່? ແມ່ນບໍ່ແມ່ນ? ມື້ອ້າຍເຂົ້າມາມື້ໜຶ່ງເນາະ. ໂດຍ. ມາມອບເງິນໃຫ້ນ້ອງເພິ່ນ. ໄດ້ແລ້ວບໍ່? ຊື່ໄດ້ແລ້ວບໍ່? ຊື່ລູກສາວ. ຍັງບໍ່ໄດ້ຕັ້ງ. ທາງບ່າວຊຽງຄືວ່ານ້ອງເມສາ ຜູ້ຍິງຊື່ເມສານີ້ບໍ່ປານໃດເນາະ. ຊື່ແນວໃດເດ້ບາດນີ້ເນາະ. ເອົາ ປ້າລຸງຄອມເມັນກັນເຂົ້າມາເບິ່ງ. ໂອ້ ດີໃຈເລີຍ ບໍ່ເພິ່ນກໍຕື່ນເຕັ້ນເລີຍພີ່ນ້ອງເນາະ. ໂດຍ ອັນນີ້ກໍດີໃຈ ຍິ້ມຈົນບໍ່ຮຸບເລີຍເນາະ. ດີໃຈ. ແລະນ້ອງຮາງດີໃຈບໍ່? ປອດໄພທັງແມ່ທັງລູກເດີພີ່ນ້ອງເດີເນາະ. ໂອ້ຍ ຄອດງ່າຍຂະໜາດເລີຍນ້ອງເພິ່ນນີ້ເນາະ. ເປີແປັບດຽວໜຶ່ງກໍຄອດລູກເລີຍ. ແລ້ວບ່າວເຂົ້າມາມອບເງິນໃຫ້ຕອນຄ່ຳ ຍາມມື້ແລງ ຍາມມື້ແລງ ຕື່ນເຊົ້າມາ ເພາະວ່າຕອນຄ່ຳມາກໍຄອດເນາະ. ກຳລັງຖາມເພິ່ນວ່າຈັກເດືອນແລ້ວເນາະ ເພິ່ນວ່າບໍ່ຮູ້ ຮູ້ແຕ່ວ່າຜູ້ຍິງ ວ່າຊະ. ໂດຍ ເນາະ. ໂອ້ຍ ນ້ອງພະລັກ ຮອດປີແລ້ວບໍ່ ນ້ອງພະລັກນີ້? ພະລັກຮອດແລ້ວປີ ຮອດປີໜຶ່ງແລ້ວເນາະ. ໂດຍ. ປາດໂທ້ ຮ້ອນພີ່ນ້ອງເນາະ ຈັກຊິໄດ້ຈັກນາທີເດີພີ່ນ້ອງເດີເນາະ. ໂທລະສັບບ່າວເພິ່ງກໍໄດ້ ໂອ້ຍ ທໍລະມານທໍລະກຳ. ກິນໄດ້ຢູ່ບໍ່ໝາກກ້ຽງນີ້? ເຕະໃຈນະ. ຕ້ອງລອງຖາມຜູ້ໃຫຍ່ເພິ່ນເບິ່ງເດີ. ຕ້ອງລອງຖາມແມ່ຖາມພໍ່ເບິ່ງເດີ ຖ້າຢ້ານວ່າມັນຄະລຳ ມັນຜິດກຳຈັ່ງຊີ້ນະ. ທາງບ້ານອ້າຍຢ້ານວ່າມີແນວຄະລຳຢູ່ບໍ່? ກິນນັ້ນກິນນີ້ ກິນເຂົ້າກິນນ້ຳ ກິນແບບພວກອາຫານ ມີຢູ່ ແຕ່ວ່າສົ້ມນີ້ມີຢູ່. ສົ້ມນີ້ບໍ່ເປັນຫຍັງຕິເນາະ? ກິນສົ້ມນີ້ຢ້ານລູກນັ້ນກິນນົມ ເຈັບທ້ອງ ລາວເຈັບທ້ອງ. ໂອ້ ພີ່ນ້ອງ ຊື່ວ່າຜິດແລ້ວຊັ້ນເນາະ. ຄັນເອົາໃຫ້ນ້ອງພະລັກຊະ. ໂດຍ. ຊັ້ນຊະເນາະ. ໂດຍ. ເອົາ ພີ່ນ້ອງເນາະ ກິນຮາກໄມ້ ພີ່ນ້ອງເນາະ ຈັກຊິໄດ້ຍິນສຽງຢູ່ບໍ່ ເພາະວ່າມື້ກີ້ນີ້ໂທລະສັບຕັດໄປ ເອົາໄປແຊ່ນ້ຳ ໄປພົດນ້ຳເອົາມື້ກີ້ນີ້ເນາະ. ໂຕທາງຕູ້ພໍ່ຕູ້ແມ່ນ້ອງອາເຈືອງ ນ້ອງຮາງ ຍິ້ມເປີຍໆ ມື້ກີ້ນີ້ເຫັນຂ້ອຍເອົາໂທລະສັບຈຸ່ມນ້ຳ. ໂດຍ. ເອົາ ຈັກຊິໄດ້ຍິນສຽງຫຼືບໍ່ ພີ່ນ້ອງເນາະ. ຮ້ອນເນາະ. ເປົ່າເອົາກ່ອນ ໂທລະສັບກໍໄດ້. ຍັງບໍ່ມີຊື່ຢູ່ເນາະ. ໂດຍ. ທາງບ່າວຊຽງກັບແມ່ໃຈດີເພິ່ນເນາະ ແຊັດມາຫຼິ້ນນຳວ່າ ຊື່ນ້ອງເມສາບໍ່ ເພິ່ນວ່າ. ຖ້າຜູ້ຊາຍຊື່ເມສານີ້ຊິຄືຢູ່ເນາະ. ພະລັກເມສາບໍ່ຄື. ເອົາຫຍັງເຈົ້າ ກະວ່າຕັ້ງໄວ້ໃນໃຈຫັ້ນນະ? ພະລັກ ແລ້ວກະ ນະພາບໍ່? ພະລັກພູຜາ. ພູຜາ ຄືແລ້ວເນາະ ຜູ້ຍິງໃສ່ພູຜາ. ເອົາຫຍັງດີບາດນີ້? ນ້ຳຜຶ້ງບໍ່? ເນາະ ນ້ຳຜຶ້ງນີ້ຊື່ຄືອ້າຍອີກບາດນີ້ເນາະ. ນ້ອງນ້ຳຜຶ້ງວ່າຊະ. ຖ້າວ່າຄົນໄທເອີ້ນນ້ອງນ້ຳຜຶ້ງ ມ່ວນຢູ່. ໂດຍ. ບັດບ້ານເຮົາເອີ້ນນ້ຳຜຶ້ງ ມັນບໍ່ຢາກຄັກປານໃດເນາະ. ເອົາ ດຽວລອງໃຫ້ປ້າລຸງເພິ່ນຄອມເມັນມາເບິ່ງພີ່ນ້ອງເນາະ. ໂດຍ. ວ່າແນວໃດເນາະ. ແຕ່ວ່າຊື່ທາງລາວເຮົານີ້ຊິແບບສັ້ນໆ ແບບແຂງກະດ້າງຫັ້ນນະພີ່ນ້ອງເນາະ. ແຕ່ວ່າທາງຝັ່ງໄທເພິ່ນ ໂອ້ ຊິມີຄວາມໝາຍເດ້ເນາະ. ນາມສະກຸນຊື່ເຈົ້າມີບໍ່ ນາມສະກຸນເຈົ້າ? ບໍ່ມີ. ບໍ່ມີນາມສະກຸນເລີຍ. ໂດຍ. ອາເຈືອງກໍອາເຈືອງຊື່ໆນີ້. ໂດຍ. ນ້ອງຮາງກໍເດ້ ມີບໍ່ນາມສະກຸນ? ຮະ? ບໍ່ມີ. ບໍ່ມີຊ້ຳເນາະ. ແລ້ວກັນບາດນີ້ເນາະ. ເອົາ ພໍ່ແມ່ນ້ອງອາເຈືອງເພິ່ນກໍມາຢ້ຽມມາຢາມຢູ່ພີ່ນ້ອງເນາະ ມື້ນີ້ກໍໄດ້. ພໍ່ແມ່ນ້ອງອາເຈືອງເພິ່ນມາແຕ່ຈັກໂມງ? ມາຄອດຢູ່ນີ້ເລີຍບໍ່? ໄດ້ຢູ່ນີ້ເລີຍ? ຄອດຢູ່ໂຮງໝໍ. ອໍ ຄອດຢູ່ໂຮງໝໍ. ໂດຍ. ໂອ້ ເນາະ ໂຮງໝໍໃສຫະ? ໂຮງໝໍບ້ານດົງ. ໂອ້ ໂຮງໝໍບ້ານດົງເນາະ. ຄິດວ່າເພິ່ນຄອດຢູ່ນີ້ ຄອດປຸບເພິ່ນກໍໃຫ້ມາໂລດບໍ່? ໂດຍ. ເນາະ. ເມື່ອຍບໍ່ລະຕອນນີ້? ເມື່ອຍ. ເມື່ອຍ ຮ້ອນເນາະ. ໂດຍ. ອົດເອົາລະເອີຍເນາະ. ເພິ່ນໃຫ້ຢູ່ໄຟຈັກມື້ອັນນີ້ຫະ? ປະມານທິດໜຶ່ງ. ທິດໜຶ່ງ. ໂດຍ. ແມ່ນ້ອງອິນເຕີເພິ່ນຢູ່ໄຟບໍ່? ບໍ່ ແມ່ນ້ອງອິນເຕີເພິ່ນກິນນ້ຳຮ້ອນເນາະ ພີ່ນ້ອງເນາະ. ແມ່ນ້ອງອິນເຕີເພິ່ນກິນນ້ຳຮ້ອນເອົາ. ໂຕ ເປົ່າເອົາພີ່ນ້ອງ ໂທລະສັບກໍໄດ້ ຮ້ອນຫຼາຍ. ຍອມແລ້ວຂ້ອຍໃນບາດນີ້ເນາະ. ເອົາ ທາງບ່າວຊຽງເພິ່ນກໍເຂົ້າມາແລ້ວ. ໂອ້ ໂຕສີປ່ຽນເລີຍເນາະ. ໂດຍ. ໃຜເອົາ? ເພິ່ນເວົ້າກັບຫຼານ. ໂດຍ. ກິນເຂົ້າແລ້ວບໍ່ລະ ເຈົ້າມື້ນີ້? ຍັງບໍ່ໄດ້ກິນຊ້ຳ. ເພິ່ນໃຫ້ຄະລຳກິນຫຍັງແດ່? ເພິ່ນບໍ່ໃຫ້ກິນຫຍັງແດ່? ມີຢູ່ບໍ່? ກະເດີນຕອນຈ້າ ບໍ່ຮູ້ ຈັກ ເຂົາບໍ່ໄດ້ບອກ. ລອງຖາມແມ່ເຈົ້າເບິ່ງວ່າກິນໝາກຊົງໝາກສົ້ມກິນໄດ້ບໍ່ຫັ້ນນະ ເພິ່ນ ໂດຍ ຜູ້ອັນເຄີຍມີປະສົບການມາກ່ອນ ເພິ່ນໜ້າຊິຮູ້ຢູ່ພີ່ນ້ອງເນາະ. ແມ່ນ້ອງອິນເຕີເພິ່ນຄອດລູກ ເພິ່ນໄດ້ກິນເຂົ້າກັບຕຳຂ່າ ແລ້ວກໍກິນກັບເກືອເດ້. ໂດຍ. ປາກໍກິນປາໄດ້ແຕ່ປາຂາວ ພວກປາອື່ນກໍກິນບໍ່ໄດ້ເດ້ ປາມີງຽງບໍ່ ປາຫຍັງກິນບໍ່ໄດ້. ພໍ່ນີ້ຄືກັນ. ຄືກັນເນາະ. ຄະລຳບໍ່ກ່ອນເດີຫຼ້າເດີ ຜິດກຳມານີ້ ໂອ້ຍ ຍາກໄດ໋. ພໍດີແຫຼະ ເຈົ້າໄດ້ລູກສາວ ຢູ່ເຮືອນນຳບ່າວມີເສື້ອຜ້າຜູ້ຍິງຢູ່ຊ່ຳນີ້. ໂດຍ. ເນາະ ຈັກຊິໂຕນ້ອຍໂຕໃຫຍ່ມາເລືອກເອົາເດີ. ໂດຍ. ເນາະ ແມ່ນ້ອງອິນເຕີເພິ່ນເວົ້າຢູ່ ມື້ວ່າບ່າວຊິຂຶ້ນມາ ເອົາ ຄືບໍ່ເອົາເສື້ອຜ້ານີ້ ອັນໄປໃຫ້ເດັກນ້ອຍຝັ່ງທາງເໜືອແດ່ ເພິ່ນວ່າ ເອົາໃສ່ລົດຈັກຂຶ້ນມາກໍບໍ່ໄດ້ ແຕ່ຂີ່ແຕ່ລົດຂຶ້ນມາຊື່ກໍຢ້ານມັນບໍ່ຮອດຢູ່ກັບກະເປົານັ້ນກໍໄດ້. ຮອບໜ້າໃສ່ລົດໃຫຍ່ຂຶ້ນມາເນາະ. ຮອບນີ້ທາງລຸງເພິ່ນບໍ່ໄດ້ບອກວ່າເພິ່ນຊິຂຶ້ນມາມື້ໃດ ຖາມເພິ່ນ ເພິ່ນວ່າເພິ່ນບໍ່ໄດ້ຂຶ້ນມາ ກໍເລີຍໄດ້ຂຶ້ນມາກ່ອນເນາະ. ເອົາ ໂອ້ຍເນາະ ດີໃຈນຳເນາະ ຍັງບໍ່ມີຊື່ຊ້ຳບາດນີ້. ໂດຍ. ທາງບ່າວຊຽງເພິ່ນໄດ້ມາແລ້ວບໍ່ຈັກຊື່ນີ້ເນາະ. ຫານພະລັກຕື່ນແລ້ວບາດນີ້ເນາະ. ໂອ້ຍ ພະລັກ ພະລັກ ແລ້ວກະບໍ່ມີຄິດໄວ້ເລີຍບໍ່ນ້ອງເຈົ້າ? ພາລວຍ. ພາລວຍ ໂອ້ ຄືຢູ່ເດ້ເນາະຫາ. ພາລັກ ແລ້ວກະພາເພີນ ກໍຊິບໍ່ຄັກອີກແລ້ວເນາະ ມີແຕ່ຊິມ່ວນແຕ່ນຳມື້ໜ້າເດ້ເນາະ. ພາລັກ ພາມີ. ພາມີບໍ່? ໂດຍ. ມັນກໍບໍ່ຄືແລ້ວຜູ້ຍິງ. ຜູ້ຍິງບໍ່ຄືອີກເນາະ. ໂດຍ. ຫຍັງເດ້ເນາະບາດນີ້ເນາະ ນະພາ ນະພາກະເນາະ ເອົາ ປ້າລຸງກໍຄອມເມັນເຂົ້າມາເບິ່ງເນາະ ວ່າ ໂດຍ ຊື່ແນວໃດແດ່ ດຽວຊິມາອ່ານໃຫ້ນ້ອງກັນເຈີງເພິ່ນຟັງກັບນ້ອງຮາງ ເພື່ອເພິ່ນມັກ ຈຶ່ງວ່າຊິມາບອກນ້ອງເພິ່ນ ນ້ອງເພິ່ນຊິເອົາຊື່ໃດ ວ່າຊັ້ນຊະເນາະ. ໂດຍ. ເອົາໃຫ້ໄດ້ຈັກສອງສາມມື້ກໍເດີນຊິມາຜູກແຂນທາງຄົນນ້ອຍເນາະ. ໂດຍ. ຕອນນີ້ຢ້ານວ່າເຮົາເຂົ້າໃກ້ເພິ່ນບໍ່ໄດ້ ຢ້ານເດັກນ້ອຍເພິ່ນແພ້ອາກາດແພ້ຫຍັງຫັ້ນນະເນາະ. ທາງນີ້ເພິ່ນໄດ້ຢູ່ດອກພີ່ນ້ອງເນາະ ອຸ້ມເບິດແຫຼະ ໂອ້ ເຮົາກໍໄດ້ມື້ດຽວນີ້ກໍເນາະ. ໂດຍ. ແຕ່ວ່າຢູ່ໄທນີ້ບໍ່ໄດ້ໃດ໋ ຕ້ອງໃຫ້ເພິ່ນມີພູມຄຸ້ມກັນ ເພິ່ນນັ້ນກ່ອນ ສອງສາມມື້ກ່ອນເດ້ພີ່ນ້ອງເນາະ. ເນາະ ບ່າວໄລກໍເຂົ້າມາແລ້ວພີ່ນ້ອງເນາະ. ໂດຍ. ເອົາ ທີມງານເຂົ້າມາ ດີໃຈບໍ່ເວລາ ໂດຍ ເຮົາມີຫຍັງແລ້ວທີມງານເຂົ້າມາຫານີ້ເນາະ? ໂດຍ ດີໃຈແຮງ. ດີໃຈເລີຍ ເບິ່ງຮອຍຍິ້ມຈາກແວວຕານ້ອງເພິ່ນ ເຮົາກໍຮູ້ວ່ານ້ອງເພິ່ນດີໃຈ ດີໃຈຈາກໃຈຈິງເລີຍຫັ້ນນະເນາະ ບໍ່ໄດ້ດີໃຈແບບເສແສ້ງເດ້ເນາະ. ເອົາ ຄ່າຄອດໂຮງໝໍເທົ່າໃດຊະລະ? 350,000. 350,000 ໂອ້ ເອົາມາໃຫ້ 320,000. ເຮົາຈະໜີ້ລາວ ເຮົາຈະໜີ້ລາວ 150,000. ຕິດໜີ້ລາວ 150,000 ຕິດໜີ້ໂຮງໝໍຫັ້ນ. ຈະໜີ້ໂຮງໝໍ ເຮົາບໍ່ຊຽງມອບເງິນໃຫ້ ຕອນເຊົ້ານີ້ເຮົາໃຫ້ເຈິງໄປຈ່າຍ. ໂອ້ ຈ່າຍເລີຍເນາະ. ໂດຍ. ໂອ້ ພີ່ນ້ອງເນາະ ລາວກໍຕິດໜີ້ໂຮງໝໍ ຮັບຈ່າຍແລ້ວແຫຼະພີ່ນ້ອງເນາະ. ທາງບ່າວຊຽງເພິ່ນຜູ້ຖ່າຍຄົນນ້ອຍເນາະ. ບ່າວຊຽງ ໄດ້ຊື່ແລ້ວບໍ່? ແມ່ນເຈົ້າ. ເມສາ. ປີໃໝ່ບໍ່ດີບໍ່ຊັ້ນ? ຍິງແມ່. ເອົາເນາະ ກໍປີໃໝ່ແລ້ວ ແລ້ວ ເນາະ ເນາະເຈືອງ. ໂດຍ. ຕ້ອງປີໃໝ່ບໍ່? ໂດຍ. ເອົາປີໃໝ່ລາວເດ້ເນາະ. ແມ່ນຫຍັງອັນນັ້ນ ເພິ່ນໜຶ້ງເຂົ້າບໍ່? ໂດຍ. ເອົາ ມີແຕ່ນ້ອງເຈືອງເພິ່ນມາເບິ່ງເມຍພີ່ນ້ອງເນາະ. ຊັກຜ້າຊັກແພກະ ຊັກສິ້ນຊັກຫຍັງນີ້ ຊັກບໍ່ເຈົ້າ ຫຼືວ່າໃຜຊັກໃຫ້? ບໍ່ ເຮົາຊັກເອງ. ໂອ້ຍເນາະ. ໂດຍ. ອ້າຍນີ້ຊັກໄດ້ສິ້ນເລືອດເມຍນະ. ໂດຍ. ດຽວເພິ່ນຄອດລູກມາແຕ່ໂຮງໝໍ ອ້າຍຊັກ ອ້າຍຕົບໄດ້ ຜ້າແພທີ່ວ່າຖືກເລືອດຖືກຫຍັງມາຫັ້ນນະ. ໂດຍ. ເນາະ ອ້າຍຊັກໃຫ້ເມຍໄດ້ປະມານອາທິດໜຶ່ງນີ້ແຫຼະ ຈົນເພິ່ນອອກແຕ່ອັນນັ້ນ ເພິ່ນກໍຊັກເອງບາດນີ້. ເອົາ ອ້າຍກໍຂຶ້ນມາວຽກ ຕອນເພິ່ນອອກລູກມາໃໝ່ໆນີ້ ໂອ້ຍ ເຮົາບໍ່ຈັກຫາແລ່ນຕົ້ມນ້ຳ. ໂດຍ. ຮ້ອນໃຫ້ເມຍ. ນີ້ມັນ ອັນນີ້ນະ ນ້ອງເພິ່ນກໍແຂງແຮງໄວດີເນາະ ເນາະ. ຮະ ໂດຍ ຢູ່ພີ້ ຢູ່ພີ້. ຫອມໄດ້ແລ້ວບໍ່? ຄືວ່າຫາກໍໄດ້ມື້ໜຶ່ງ ບໍ່ຮອດສອງມື້ຊ້ຳ. ໂອ້ ມັນຈັ່ງຖືກກິນເນາະ. ໂອ້ ໄປໆ ຊັ້ນ ຫອມແກ້ມໄປ ຫອມແກ້ມໄປ ອັນ ໄປ ໂດຍ ອັນ ກ່ອນເດີນ້ອງເດີເນາະ. ເອີ ສະບາຍດີ ໄປນອນເຈີງໄປ. ໂດຍ. ໄອ້ ທາງບ່າວຊຽງເພິ່ນວ່າຢາກໃຫ້ຫອມແກ້ມພີ່ນ້ອງເນາະ. ອໍ ໂຕຫອມໄວ້ໄດ້ນີ້ ຄັນຫອມບໍ່ໄວ້ນີ້ ໂທລະສັບຂ້ອຍດັບອີກເດ້ນີ້. ຕວກປານໃດເອົາ ໂອ້ເນາະ ໄປລອຍເດ້ເຈົ້າເອີຍ. ຫອມແກ້ມ. ເອີ ໂອ້ ໂທລະສັບກໍເປັນສີນີ້ນີ້ ເຮີ້ຍ ໂອ້ ຊຽງ ຄືສີນີ້ນີ້ ຕາຍແລ້ວບໍ່ຈັກແຊ່ນ້ຳມື້ກີ້ນີ້ ຫັ້ນນະ ໂທລະສັບນະ. ເອີ ມັນຈຸ່ມນ້ຳມາມື້ກີ້ນີ້ວ່າມັນຮ້ອນ. ເອົາຕວກນີ້ກໍ ບໍ່ໃຊ້ໄມ້ດອກ ຄັນໃຊ້ໄມ້ນີ້ຄືຊິບໍ່ໄດ້ເລີຍ ນ້ຳເຂົ້າກົ້ນມັນ. ເບິ່ງເດີນ້ອງເຈີງເດີ. ເອົາ ເວົ້າຊິດັງໆແດ່ໄດ໋ເນາະ. ຄືສົບອີ່ຫຍັງຄືກັນກັບເນາະ ອ້າຍເນາະ. ປາກ ບໍ່ແມ່ນສົບ. ໜ້າຕາຄືກັນເບິດນະ. ໂອ້ຍເນາະ. ເອີ ລູກເສື້ອບໍ່ໃຊ່ລູກຫຼານ. ໂອ້ຍ ຂ້ອຍໂດນແລ້ວຊະ ຂ້ອຍໄດ້ແດງເດືອດແລ້ວຂ້ອຍວ່າ. ຄຽດລາວກໍໄດ້ບາດນີ້ເນາະ. ນຳໝູ່ບໍ່ໄດ້ດອກ. ໂອ້ຍເນາະ. ເອົາ ເມືອອາບນ້ຳກ່ອນແດ່ ເອົາຮ້ອນ. ຫອມແລ້ວບໍ່ແກ້ມ? ຮະ? ເອົາແມ່ ມື້ດີມື້ງາມເດ້ນີ້. ໂດຍ. ວັນຫຍັງມື້ ວັນຫຍັງມື້ບໍ່ຊຽງ? ພຸດ ວັນພຸດ. ແຕ່ວ່ານ້ອງເພິ່ນນີ້ເກີດວັນຄານ. ໂອ້ ວັນຄານ. ໂອ້ ວັນແຂງຊ່ຳເດີ ວັນຄູເດ້ ເນາະ ວັນອັນນັ້ນຊ່ຳໃດນີ້. ເອີ ໄດ້ຊື່ແລ້ວບໍ່ນີ້? ຍັງ. ໃຫ້ບ່າວຊຽງນີ້ແຫຼະ. ບ່າວຊຽງ ມີແມ່ໃຈດີເພິ່ນວ່າ ນ້ອງເມສາເດີ ເພິ່ນວ່າ. ເອີ ທາງບ່າວຊຽງເພິ່ນວ່າຢາກໃຫ້ນ້ອງເມສາ. ຂ້ອຍກໍ ມັນຕ້ອງຜູ້ຊາຍເດ້ເນາະ ເມສານີ້ເນາະ. ຜູ້ຊາຍຜູ້ຍິງກໍໄດ້ຄືກັນ. ໄດ້ບໍ່? ຜູ້ຍິງຫຼືຜູ້ຊາຍ? ນ້ອງປີໃໝ່ກໍຍັງບໍ່ຮອດຕິ. ປີໃໝ່ມັນຫຼາຍ ປີໃໝ່ຊື່ຫຼາຍ. ນ້ອງສົງການ ເນາະ. ປີຫຍັງຈະຕົກເປັນອັນປີຫັ້ນນະ. ບໍ່ແມ່ນ ບັດນີ້ທັນໄດ້ຮອດ ມັນຕ້ອງຮອດມື້ມັນແລ້ວ ຈັ່ງຮອດສົງການ. ສົງການກໍຕ້ອງຜູ້ຊາຍເດ້ເນາະ. ຜູ້ຍິງອັນນີ້ເນາະ. ຜູ້ຍິງ. ເອີ. ຂ້ອຍເວົ້າໃນຄລິບນັ້ນ ຄລິບທີ່ແລ້ວນັ້ນວ່າ ມັນເປັນເດືອນທີ່ ເດືອນເມສາ ເດືອນທີ່ນີ້ເນາະ ຂ້ອຍໄດ້ວ່າຮ້ອງ ເວົ້າຄ່າວໆວ່າຮ້ອງເມສາ ໂດຍ ພີ່ນ້ອງເຫັນດີນຳປະມານ 90 ເປີເຊັນ. 90 ພຸ້ນບໍ່? ໄລ່ເບິ່ງໃນຄອມເມັນ ເນາະ ເບິ່ງກັນ ເດີ ນ້ອງເມສາໄປເລີຍກໍໄດ້. ເອົາ ວ່າກັນ ນ້ອງອຸ້ມບຸນກໍມີແລ້ວຕິ. ເອີ ເນາະ. ກິນເຂົ້າ. ຮະ? ເອົາເຂົ້າໃຫ້ກິນເລີຍບໍ່ນີ້ຮະ? ເອົາເຂົ້າໃຫ້ກິນລະ. ໂດຍ. ໂອ້ ວ້າຍ ກິນໄວແທ້. ຈັກແມ່ລະບໍ່. ກິນໜ້ອຍດຽວ ກິນພໍຫາຍຢາກ ເພາະວ່ານົມແມ່ຍັງບໍ່ທັນອອກມາ. ໂອ້ ໂດຍ ໂດຍ. ບໍ່ໄດ້ເດ້ເດັກນ້ອຍ ນົມກໍບໍ່ໄດ້ມີຈັກກ່ອງຈັກໃດຊ້ຳ. ຄັນວ່າມີນົມ ເຂົ້າໃຫ້ກິນປານໃດໄດ໋ ອັນເຂົ້ານີ້ເດີ. ໂດຍ. ມີຊິເຂົ້າຫຍ້ຳ ເຂົ້າໃສ່ກ່ອງ ເຂົ້າຫຍັງກະຊ່າງໄດ໋ ເພາະວ່າເດັກນ້ອຍຍັງ ກະເພາະແມ່ແກ້ມລູກນະ. ມາແຕ່ໃສມາເຈົ້ານະ? ຫາກໍເມືອແຕ່ວຽກ. ເມືອແຕ່ເຊົ້າມາຮອດ. ເອົາອັນ ເອົາລະ ເອົາພໍ່ລັກນ້ອຍມານັ່ງນີ້ລູກ. ນະ ເຫັນບໍ່ ປ້າລຸງ FC ຄອມເມັນມາວ່າ ພີ່ຊາຍຊື້ພາລັກ ນ້ອງຮັກແພງ ເພິ່ນວ່າເນາະ. ພາລັກຮັກແພງບາດນີ້ເນາະ. ເອີ ນີ້ພີ່ນ້ອງເອີຍເນາະ ລອຍໆຢູ່ບາດນີ້ເນາະ. ໄດ້ແລ້ວ ໂອ້ຍ ມືລະບ່າວກໍດຳຊ້ຳ. ຈັບລີນລົດມາເມື່ອກີ້ນີ້ ໂອ້ຍ ໜ້າຫຍຸ້ງໃສ່ບາດນີ້. ໂອ້ ເອົາມື ເອົາຂ້າງໄມ້ໃສ່ ເອົາຂ້າງນີ້ກໍດຳຄືກັນ. ບໍ່ແມ່ນຂະໜົມເນາະ. ເອີ ເນາະ ເອີ ໄດ້ ໄດ້ ໄດ້ຫອມແກ້ມນ້ອງລະນີ້ເນາະ. ຫັ້ນນະ ຂ້ອຍຊິໄປເອົາຂະໜົມມາໃຫ້ລາວກິນ. ເອົາ ດຽວ ເອົາ ສະຫອມແກ້ມກ່ອນຊະ ເອົາ ຫອມແກ້ມກ່ອນ ເອົາ ຫອມແກ້ມແລ້ວດີງາມເນາະ. ເຊັດປາກກ່ອນ ເຊັດປາກກ່ອນເນາະ ຢ້ານວ່າເຫື່ອຖືກລູກເດ້. ເອີ ເນາະ ເຈົ້າຈະກິນຫຍັງມາ? ບໍ່ໄດ້ກິນຫຍັງເນາະ. ໂອ້ ອີ່ມອົກອີ່ມໃຈໄດ້ນີ້ເນາະ. ໜຶ່ງມາ ເອີ້ນວ່າໜຶ່ງມານີ້ ອາຍຸລາວບໍ່ໄດ້ສູບຢາເນາະ. ໂດຍ. ປະເພດກ່ຽວກັບຄົນນ້ອຍອ່ອນນີ້ ໜຶ່ງ ຫ້າມສຸລາເມໄລພົກກິນນີ້. ຫ້າມສູບຢາສູບໃກ້ ຕິດປາກແລ້ວໄປດົມນີ້ ມັນຊິຂຶ້ນຜືດໄດ້ເດັກນ້ອຍ. ສູບຢາໃກ້ນີ້ ເດັກນ້ອຍມັນເປັນປອດໄວ ມັນເສຍສຸຂະພາບເນາະ. ເອົາ ບໍ່ເວົ້າຫຼາຍ ພີ່ນ້ອງເພິ່ນລໍລຸ້ນລໍຊົມຢູ່. ເອົາຄວາມຮັກຄວາມແພງໃຫ້ລູກສາວ ໜຶ່ງ ສອງ ສາມ. ປັບ ບາດໜຶ່ງ. ເອີ ອັນນີ້ເດ້ຊະ ຍັງເດີ ເດີ ຍັງເດີນີ້ເດີ ຢ້ານຍຸມນ້ອງເດີ. ທາງນັ້ນກໍຈອບຊອງເບິ່ງ. ເອີ ທາງແມ່ໄດ້ຫອມແລ້ວບໍ່ນະ? ຈອບຊອງເບິ່ງ. ຍັງ. ແມ່ກໍຍັງຊ້ຳ. ໂອ້ຍ ຜົມເພິ່ນເນາະ. ລົບ ໄດ້. ຜົມນ້ອງອິນເຕີຊິປີໜຶ່ງຍັງບໍ່ຊ່ຳນີ້ຊ່ຳເນາະ ປີປາຍເລີຍ ຊິເຂົ້າ 2 ປີເລີຍ. ປ້າສອນນັບ ປ້ານັບສີ່ ລູກຂ້ອຍນັບ ປ້ານັບສີ່ ປ້ານັບຫ້າ ເອີຍ ປ້ານັບສີ່ ຫ້າ ບອກວ່າຫ້າ ລູກຂ້ອຍນັບຫົກໄປເລີຍວ່າ ເນາະ. ເປັນແບບດຽວກັນບໍ່ກັບເນາະ ອ້າຍ ເບິ່ງ ບຶບ ໂອ້ ຍັງບໍ່ມີຂວັນບໍ່ເຮີ້ຍ. ອ່ະ ອັນແລະ ມີແຕ່ ງາມຊ່ຳພີ່ນ້ອງເນາະ. ຄັນຮ້ອນເອົາຄົນນ້ອຍມາຢູ່ພີ້. ໂດຍ. ເວັນນັ້ນຢູ່ບໍ່ໄດ້ແລ້ວ ເນາະ. ເບິ່ງເດີ ຢ່າບໍ່ໃຫ້ຜູ້ໃດ ເພິ່ນຢູ່ ສູບຢາສູບໄຂ້ເດີ ຢູ່ໄຟໄດ໋. ປາດ ຂຶ້ນຫັ້ນດ້ວຍ 3 ນາທີ ໂທລະສັບຂ້ອຍນະ ໄປແລ່ນລົງມາໃສ່ນ້ຳອີກວະ. ຮ້ອນແຮງ. ໂອ້ຍ ຈັກອົງສາແລ້ວຕອນນີ້? ໂອ້ຍ 38 ເດ້. 40 ແລ້ວບໍ່? ຮ້ອນກະໂດດ 30 36 ອົງສາ ຕັ້ງແຕ່ 10 ໂມງວະ. ໂທລະສັບນີ້ຈົນເລີ ສຳຜັດນີ້ຈົນຄ້າງ. ຄືຖ່າຍຊິໄປຕັດຄລິບນີ້ສະໂລລະບໍ່ ເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງ ທາງບ່າວເຜິ້ງກໍຊິຂໍຕົວລ່ຳລາໄປກ່ອນເດີ ຊັ້ນເດີເນາະ. ເນາະ ມັນບໍ່ໄຫວໄດ໋ເນາະ. ສະບາຍດີ ສະບາຍດີຈ້າ ສະບາຍດີ ສະບາຍດີ. ໄປກ່ອນເດີນ້ອງເຈືອງເດີເນາະ ໄປກ່ອນເນາະ. ທາງຍາດຕິພີ່ນ້ອງຂອງນ້ອງເຈືອງເນາະ ຮັກແພງນ້ອງເພິ່ນພີ່ນ້ອງເນາະ. ໄປແລ້ວພີ່ນ້ອງເນາະ ໄປກັນເດີຂະນ້ອຍ ສຸດຫຼໍ່ ສຸດຫຼໍ່. ຕາຍບາດນີ້ ຕາຍ. ກະຕື່ນນອນໃໝ່ເດ້. ມາເມື່ອກີ້ນີ້ຍັງນອນພາງລ່າງຢູ່ວະ. ໂອ້ ໜ້າເຮັດບຶ້ງຢູ່. ເອົ້າ ພີ່ນ້ອງເນາະ ທາງບ່າວເຜິ້ງກະເວົ້າຫຼາຍຢ່າຫ່າງເນາະ ກະຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.